ນ້ອງອາເຊັງຍັງໄຄໄດ້ໜ້ອຍໜຶ່ງ ນ້ອງນາລານີ້ຕິຄືຄົນບໍ່ສະບາຍເລີຍ. ເມື່ອຍແຕ່ນັ່ງຖ້າເນາະ ນ້ອງເມກິກນີ້ລີລາເນາະ. ເຊື່ອແຕ່ບໍ່ໄດ້ ແຕ່ຊັ້ນນະ ນ້ອງເຊັງມານີ້ ນ້ອງເຊັງ ໃສ່ຢູ່ໃສນ້ອງນາລາ ໃສ່ ພຸ້ນ ພຸ້ນ ນ້ອງອາເຊັງນະ ໄປຈີ ນ້ອງອາເຊັງໄປເຮັດແນວນີ້ແຫຼະ ນີ້ ບາດຊິວ່າເນາະ ນ້ອງນາລາກັບນ້ອງອາເຊັງ ຊວນຜູ້ບ່າວມາພັກດູ ເຮືອນພັກຜີວ່າຊັ້ນ ມີເດີ ເອົາເດີ ເອົາດີໆເດີ. ໂອເຄ ສະບາຍດີເນາະ ສະບາຍດີເໝິດສູ່ຜູ້ສູ່ຄົນເລີຍ ພົບກັບນ້ອງຟາມອີກແລ້ວເນາະ. ຕອນນີ້ນ້ອງຟາມເອງກໍຢູ່ທີ່ບ້ານຫ້ວຍແກງເນາະ ຢູ່ທີ່ເຮືອນຂອງນ້ອງອາເຊັງນັ້ນເອງທຸກຄົນ. ມື້ນີ້ເນາະ ນ້ອງຟາມກໍຊິພານ້ອງໆມີກິດຈະກຳໄປໄຮ່ໄປສວນຂອງນ້ອງເນາະທຸກຄົນເນາະ. ກະຕອນນີ້ກໍບໍ່ເຫັນນ້ອງຈັກໄປໃສ ຫູເອີ້ນກໍບໍ່ເຫັນຕອບເນາະ. ດຽວໄປເບິ່ງຢູ່ເຮືອນນ້ອງນາລາ ເບິ່ງວ່ານ້ອງເພິ່ນຢູ່ພຸ້ນບໍ່ເນາະທຸກຄົນ. ໄປເບິ່ງກັນເດີ. ປິດປະຕູຢູ່ເນາະ ແຕ່ບໍ່ໄດ້ໃສ່ລັອກ ໜ້າຈະບໍ່ໄດ້ຢູ່ໃນເຮືອນ. ອັນນີ້ກໍປິດຄືກັນ. ໂອ້ໂຫ ເອົາ ບໍ່ໄດ້ປິດ. ເບິ່ງນຳກັນ. ສະບາຍດີນ້ອງນາລາ ຢູ່ບໍ່? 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 ມິດແທ້. ນ້ອງອາເຊັງຢູ່ນີ້ບໍ່? ໂອ້ໂຫ ເອີ້ນຢູ່ໃນເຮືອນ ເອີ້ນແທ້ ເອີ້ນວ່າບໍ່ມີໃຜເລີຍ. ຕຽມພ້ອມໝົດແລ້ວຫວາ? ພາກັນກິນເຂົ້າໝົດແລ້ວຕິ? ເຂົ້າເຊົ້ານະ. ນ້ອງອາເຊັງຍັງໄຄໄດ້ໜ້ອຍໜຶ່ງ ນ້ອງນາລານີ້ຕິຄືຄົນບໍ່ສະບາຍເລີຍ. ໂສມແທ້ໂສມວ່າ. ທາລິບສະຕິກແດ່. ຮະ? ອໍ ໄປໄຮ່ບໍ່ທາລິບສະຕິກ. ນ້ອງອາເຊັງເດ ໄປໄຮ່ບໍ່ແຕ່ງໜ້າ? ບໍ່ທາກັນແດດ ແຕ່ທາລິບສະຕິກ. ອໍ ບໍ່ທາກັນແດດ ແຕ່ວ່າທາລິບສະຕິກ. ໄປໄຮ່ຫັ້ນແຫຼະ ແຮ່ງຕ້ອງທາກັນແດດ. ໄປໄຮ່ບໍ່ທາຫັ້ນແຫຼະ ມັນແຮ່ງຊິດຳ. ຢູ່ເຮືອນຫັ້ນບໍ່ຕ້ອງທາກັນແດດນະ ໄປທາຢູ່ໄຮ່. ນ້ອງນາລາກຽມຫຍັງໄປແດ່ນີ້? ເຫັນຈັບໃສ່ ຈັບໃສ່ຢູ່ ເອົາເສື້ອຜ້າໄປຢູ່ບໍ່? ໂອ້ ເສື້ອຜ້າກັບເຄື່ອງສຳອາງເນາະ. ກັນແດດ. ເສື້ອຜ້າກັບກັນແດດ. ເອົາເສື້ອຜ້ານີ້ໄປແຕ່ລະເທື່ອໄດ້ເອົາໄປຕະຫຼອດຕິ? ບາງເທື່ອກໍບໍ່ເອົາໄປ. ນ້ອງອາເຊັງໄດ້ຕຽມຫຍັງໄປແລ້ວ? ບໍ່ຕຽມຫຍັງເລີຍ. ໄປນີ້ແຫຼະ ໄປແຕ່ໂຕ. ໄປ ໄປແຕ່ໂຕກັບຫົວໃຈ. ໄປ ນ້ອງເຊັງເອົາອັນນັ້ນໄປ. ໄປ ຂຶ້ນໄປຖ້າຢູ່ເທິງເນາະ. ເອົາ ຊັ້ນພໍ່ເຈົ້າຫາກະມາ ລາວຊິໄປອີກຢູ່ບໍ່? ບໍ່ໄດ້ໄປບໍ່? ລາວບໍ່ໄດ້ໄປຕິ. ມື້ນີ້ບໍ່ໄດ້ໄປເນາະ. ໄປກ່ອນເດີ. ອັນນີ້ແມ່ນຊົງໂຕມື້ນັ້ນນ້ອງນາລານຸ່ງມາຫັ້ນບໍ່? ແມ່ນ ຍາວໆຫັ້ນນະ. ອັນນີ້ນະ. ເອີ ບໍ່ແມ່ນ ບໍ່ແມ່ນຫວາ? ແກະຊົງຢູ່. ວ່າອັນນີ້ມາແກະຊົງຢູ່ນີ້ຕິ? ແກະຊົງໃຫ້ກັນເບິ່ງຕິ. ຊິໄປໄດ້ບໍ່? ບໍ່ທັນຮອດໃສ ເມື່ອຍລະ ແດດກະຮ້ອນ. ໃຫ້ຢູ່ເຈົ້າສອງຄົນຢູ່ມໍກັນບໍ່? ມໍກັນເນາະ. ນ້ອງອາເຊັງກະຢູ່ເຮືອນຜູ້ດຽວ. ໂອ້ໂຫ ບໍ່ໃສ່ລັອກ ບໍ່ໃສ່ມາຫຍັງເລີຍ. ເດັກນ້ອຍມາລັກເຄື່ອງຂອງແຫຼະ. ນີ້ປະຈຳທີ່. ເອົາກ້ວຍລົງປຶບ ແຍງແວ່ນເລີຍ. ຕອນນີ້ກໍຖ້ານ້ອງເໝີຍກິ້ງກ່ອນເນາະ ກໍຂົນເຄື່ອງຂອງມາ. ອັນນີ້ກໍຄືເປົາເສື້ອຜ້າ ອັນນີ້ກໍເປັນເຕັນ ສ່ວນອັນນີ້ນີ້ ອຸປະກອນເຄື່ອງຂອງກິນຂອງເຮົາ ກໍຊິມີປາທູ ມີເຄື່ອງຫອມ ມີປາແຫ້ງ ມີປາໝຶກ ມີລູກຊີ້ນ ມີຜັກກາດ ມີເມນູຄັກໆເລີຍ. ແລ້ວກໍຊິເອົາປາກະປ໋ອງໄປເຮັດຢຳປາກະປ໋ອງເດ້ເນາະ. ລົມຫຍັງກັນ? ແບກເຄື່ອງແບກຂອງຊ່ວຍເອື້ອຍເດີ. ໂດຍ. ແບກບໍ່ໄຫວເດ້. ຮະ? ມັນກິນກໍໄປນະ. ໄປ. ກໍໄປທີ່ໄປໂລ. ນ້ອງອາເຊັງບໍ່ເອົາຫຍັງໄປແທ້ໆຕິ? ນ້ອງເປ ນ້ອງອາເຊັງ ນ້ອງເຂົ້າ ນ້ອງອາເຊັງໄປໄດ້ກໍ. ອໍ ເປຫັ້ນເອົາໄປແລ້ວ. ເອີ ເອົາໄວ້ຫັ້ນເລີຍກໍໄດ້. ປ່ຽນກັນເປເອົາຊັ້ນນະ ມັນຄືຊິໄກຊິເມື່ອຍ. ອັນນີ້ນະ ເອົາມາກິນເລີຍກໍໄດ້ນີ້ນັ້ນລະ ໝາກອັນນັ້ນຫັ້ນນະ ໝາກພຸກ ພາສາມົ້ງເອີ້ນວ່າແນວໃດ? ຈີລືຈົງ. ຮະ? ຈີລືຈົງ. ຈີລືຈົງ. ແຖວບ້ານເຮົາເອີ້ນໝາກພຸກເນາະ ແຕ່ວ່າບ່ອນອື່ນຢູ່ວຽງຈັນລົງໄປທາງໃຕ້ເຂົາເອີ້ນໝາກກຽງໃຫຍ່. ເອື້ອຍກໍຕົກໃຈ. ເອີ ໝາກກຽງໃຫຍ່ເຂົາເຈົ້າເອີ້ນນະ. ຄົນໄທເອີ້ນສົ້ມໂອ ແຕ່ວ່າແຖວບ້ານເຮົາລະເອີ້ນໝາກພຸກເນາະ. ອັນເອື້ອຍເຫັນເຂົາຂາຍຢູ່ຕະຫຼາດ ເອື້ອຍກໍຖາມເນາະ ຖາມເຂົາວ່າ ກິນບໍ່ໝາກພຸກ? ເຂົາຖາມວ່າໝາກພຸກແມ່ນຫຍັງ? ແລ້ວເອື້ອຍກໍໄປຈັບອັນນີ້ມາ ແລ້ວເຂົາວ່າ ບໍ່ ອັນນີ້ບໍ່ແມ່ນໝາກພຸກ ອັນນີ້ແມ່ນໝາກກຽງໃຫຍ່. ວ່າແນວໃດກໍເອື້ອຍລືມແລ້ວ. ຈີລືຈົງ. ຈີລືຈົງ. ໂອເຄ ຈີລືຈົງ. ຢ່າລືມປິດໄຟເດີ. ບັດອອກຈາກເຮືອນ. ເອົາ ພໍ່ນ້ອງນາລາລາວມາບ້ານລາວ ລາວມາຊື້ເຄື່ອງຂອງບໍ່? ລາວມາເຮັດຫຍັງ? ລາວມາ ລາວມີວຽກ. ລາວຈະມື້ອື່ນ ມື້ອື່ນລາວກໍ ກັບໄປ. ກໍຮູ້ເນາະວ່າລາວມາ ລາວກໍເລີຍໄປຢູ່ເປັນໝູ່ແມ່ແມ່ນບໍ່ ຫຼືວ່າຈັ່ງໃດ? ລາວບໍ່ສະບາຍບໍ່? ພໍ່ນະ ບໍ່ແມ່ນບໍ່ ພໍ່ມີວຽກຄື ມີວຽກ. ລາວກໍມາມື້ວານນີ້ລະ ແຕ່ວ່າຕອນ 5 ໂມງເຂົາກໍໄປໃຫ້ ເອົາຕື່ນເຊົ້າກັບມາຄືເກົ່າ. ອັນມາແຕ່ມື້ວານນີ້ແລ້ວ 5 ໂມງແລງລະໄປ. ອໍ ໄປນອນເປັນໝູ່ແມ່ເນາະ ຢ້ານແມ່ເຫງົາ. ລາວແບບ ແລ້ວກໍກັບມາອີກ ລາວເອົາລູກຊີ້ນມານະ ພໍ່ເອົາລູກຊີ້ນມາ ແລ້ວພໍ່ຢ້ານຈັກໜ້ອຍຝົນຕົກ ເອົາລູກຊີ້ນຂຶ້ນໄປບໍ່ໄດ້ ແລ້ວພໍ່ເລີຍເອົາ ອໍ ເອົາລົດຊິງກັບໄປ ແລ້ວກໍຍ່າງມາອີກເທື່ອໜຶ່ງ. ຄັນເຮົາໄປມື້ວານນີ້ສະບາຍເລີຍເນາະ ເຮົາບໍ່ຖ້າຍ່າງເນາະ. ເອົ້າ ໄປໄຮ່ໄປສວນກໍແຕ່ງໃຫ້ງາມ. 4 ໂມງຫັ້ນ ພໍ່ຫັ້ນກໍໄປໃຫ້. ພໍ່ນ້ອງອາເຊັງບໍ? ອໍ ພໍ່ນ້ອງອາເຊັງກໍມາຄືກັນ. ໄປ. ເມື່ອຍແຕ່ນັ່ງຖ້າເນາະ ນ້ອງເມກິ້ງນີ້ລີລາເນາະ. ນັ່ງຖ້ານ້ອງເມກິ້ງ. ນ້ອງນາລານີ້ໂຊມນະ ທາລິບສະຕິກເດ້ ຍັງບໍ່ແມ່ນ. ໄດ້ຍິນສຽງລົດມາ ຄືຊິແມ່ນໆແລ້ວວ່າຊັ້ນ. ບໍ່ແມ່ນຊ້ຳ ລົດຄັນສີແດງຊ້ຳ. ອັນຂຶ້ນໄປເທິງພູນີ້ ສັນຍານຫຼັກ 9 ຫຼິ້ນໄດ້ຢູ່ບໍ່? ໄດ້. ໄປໄຮ່ຈຸເຈົ້າຫັ້ນນະ. ໄດ້. ຍັງບໍ່ເຄີຍຫຼິ້ນຈັກເທື່ອນີ້. ໜ້າຈະໄດ້ຢູ່ຕິ ຍັງບໍ່ເຄີຍຫຼິ້ນ ເພາະວ່າສ່ວນຫຼາຍນີ້ໃຜຫຼິ້ນເລີຍ. ສ່ວນຫຼາຍເປັນຫຼັກ 7 ຫຼັກ 5 ໝົດເນາະ. ເພາະວ່າຫຼັກ 9 ນີ້ຢູ່ບ້ານຈຸເຈົ້າບໍ່ມີສັນຍານ ຕ້ອງໄດ້ໃສ່ຫຼັກ 7 ຫຼັກ 5. ເວລາຂຶ້ນໄປຫັ້ນກໍມີ ເອື້ອຍວ່າໜ້າຊິມີແຫຼະ ເພາະວ່າມັນກໍຂຶ້ນເທິງສູງເດເນາະ. ມັນດູດອັນສັນຍານໃນເມືອງໄດ້ຢູ່ບໍ່ ຢູ່ຫັ້ນນະ? ບໍ່ໄດ້ເດ້ ອັນດູດຢູ່ອັນເຂື່ອນເຂົາ. ອໍ ເຂື່ອນຫັ້ນບໍ່? ເຂື່ອນກໍມີຫຼັກສັນຍານເນາະ. ເຂື່ອນກໍບໍ່ມີຫຼັກສັນຍານຫຼັກ 9 ຕິ ຄືວ່າເອື້ອຍເຄີຍໄປເທື່ອໜຶ່ງກໍບໍ່ມີ ມີແຕ່ຫຼັກ 5 ດູດແຖວແຄມຂອງພຸ້ນແຫຼະເນາະ ຄັນດູດ. ເຊື່ອມກັນ. ໃຊ່. ພໍດີເລີຍ ເຊື່ອມກັນພໍດີເລີຍ ເນັດນ້ອງອາເຊັງໝົດ. ອັນໂທລະສັບເຈົ້ານະເອື້ອຍ ຄືວ່າເຫັນອັນເຈົ້າເປີດໄວຟາຍຕະຫຼອດ ແລ້ວເຈົ້າເຊື່ອມຂອງໃຜເກາະ? ບໍ່ໄດ້ເຊື່ອມ. ຕອນນັ້ນລາວຍັງອັນນັ້ນເດ້. ມື້ນັ້ນເນາະ ເຮົາໄປນີ້ກັບເຊື່ອມແຕ່ບໍ່ໄດ້ ແຕ່ຊັ້ນນະ ນ້ອງເຊັງມານີ້ ນ້ອງເຊັງລິ້ນໆ ກໍໄດ້ແລ້ວ. ເຕີມເອງໄດ້ແລ້ວບັດນີ້ນະ. ອໍ ເພາະວ່າແບບຄືນແບບນີ້ນະ ແລ້ວອັນປິດອັນນີ້ ປິດສະນີນີ້ ຫຼິ້ນບໍ່ໄດ້ ແຕ່ອັນນັ້ນແບບເປີດຫຼິ້ນໄດ້ກ່ອນ. ອ້າວ ບໍ່ກ່ຽວຕິ. ໂອ້ໂຫ. ອັນນັ້ນມັນແມ່ນລັອກໜ້າຈໍຊື່ໆ. ສົມມຸດອັນເຈົ້າກົດບ່ອນເມື່ອກີ້ໄໝ ເຈົ້າກົດບໍ່ຕ້ອງເປີດໄໝ ແລ້ວເຈົ້າປັດຂຶ້ນ ອຽງໂທລະສັບ ອຽງໂທລະສັບນະ ແບບປິ່ນຄືຂອງເອື້ອຍນີ້ນະ ປັດອອກ ຈະປັດອອກຈາກແອັບມັນກ່ອນ ແລ້ວປິ່ນມາຄືຂອງເອື້ອຍເດ້ ມັນກໍເປັນ ມັນບໍ່ໝູນເນາະ. ເອົາໄປ ນ້ອງນາລານີ້ ເປຂອງກິນທັງໝົດເລີຍ ທັງປ່ອງປາອີກ ຊິບໍ່ໜັກຕິ. ປ່ຽນກັນເດີ ປ່ຽນກັນກໍໄດ້. ນຳສອງປ່ອງ. ນ້ອງໄມ້ກິ້ງເປນຳສອງປ່ອງ ນ້ອງເຊັງຖ້າປ່ຽນນຳນ້ອງນາລາກໍໄດ້. ນ້ອງເຊັງເອົາເຕັນໄດ້ບໍ່? ໄປ. ເຮົາຊິໄປໃຫ້ຜູ້ໃດນີ້ ໃຫ້ເຈົ້າຢູ່ໃກ້ກັນບໍ່? ໂອເຄ ໄປເດີນທາງ. ຢູ່ໃກ້ໆກັນ. ຮະ? ເວົ້າຫຍັງເກາະ? ເວົ້າຫຍັງເກາະ? ເນີ ພາກັນຫົວຫຍັງ? ອໍ ຄືໄປທ່ຽວ ບໍ່ຄືໄປໄຮ່. ຄືແລ້ວ. ເຂົາຖາມວ່າເຮົາໄປຫຍັງບໍ່? ແມ່ເຖົ້າ ຍ່າເນາະ ຍ່ານ້ອງອາເຊັງ ແມ່ນບໍ່? ຕອບເຂົາວ່າໄປໃສ? ໄປທ່ຽວ. ຕອບຍ່າໄປທ່ຽວ ບໍ່ແມ່ນວ່າໄປໄຮ່. ສູ້ໆ ນ້ອງໄມ້ກິ້ງ. ສະບາຍດີ. ໂອເຄ ແນວນັ້ນເດ້ຕົວະ. ສະບາຍດີເດ້ຕົວະ ກຳລັງເດີນທາງເດີ. ฉันพร้อมจะออกเดินทางแล้วนะครับพี่ ຕອນຫາກະເລີ່ມທາງ ຂຶ້ນພູສອງສາມໜ່ວຍ. ນາລາ ອັນຜູ້ບ່າວວ່າແນວໃດເມື່ອກີ້ນີ້ນະ? ອາຍບໍ່? ລາວວ່າແນວໃດ? ຮະ? ອໍ ເປັນຫຍັງຄືໄປໄຮ່ສວຍແທ້? ດຽວນ້ອງນາລາຕອບວ່າແນວໃດ? ເຂົາຄືໄປສວຍແທ້ ຄືໄປສວຍຄືກັນເນາະ. ປົກກະຕິຄັນຖ້າບໍ່ມີເອື້ອຍກັບໄມ້ກິ້ງນີ້ ເຈົ້າໄປຕອນຈັກໂມງ? 6 ໂມງແລ້ວ. 5 ໂມງ 6 ໂມງບໍ່? 5 ໂມງຄ່ອຍຕື່ນ 6 ໂມງຄ່ອຍມາທາງແຄມທາງ. ແລ້ວບັດນີ້ຮອດໄຮ່ປະມານຈັກໂມງ? ປະມານ 8 9 ໂມງ. 8 9 ໂມງເນາະ. ສະແດງວ່າປົກກະຕິໄປໄຮ່ນີ້ບໍ່ເອົານ້ຳໄປກິນເລີຍເນາະ ລະຫວ່າງທາງນີ້ ເອົາໄປຢູ່ບໍ່? ເອົາ ເພາະວ່ານ້ອງອັນ ພໍ່ແມ່ບໍ່ໃຫ້ກິນນ້ຳ ມັນບໍ່ໄດ້ຕົ້ມກິນກັນນະ. ໂອ້ ກໍຄືເວົ້າງ່າຍໆ ກໍຄືສຸຂະພາບເຈົ້າບໍ່ຄ່ອຍແຂງແຮງເນາະ. ບໍ່ແມ່ນເນາະ ອັນເອື້ອຍກໍຍັງກິນແຕ່ນ້ຳຕົ້ມ ແລ້ວກໍກິນນ້ຳດື່ມທີ່ສະອາດ ເອື້ອຍກໍບໍ່ໄດ້ກິນໄດ໋ນ້ຳດິບນະ ເອື້ອຍກໍບໍ່ກ້າກິນຄືກັນ. ນ້ອງກໍບໍ່ກ້າກິນ. ນ້ອງອາເຊັງເດ້ ຈັດໄປໝົດເລີຍ ສຸຂະພາບແຂງແຮງ ຈັດໝົດທຸກຢ່າງຕິ. ບໍ່ ຜູ້ໃດຢາກງາມຄືນ້ອງອາເຊັງ ກິນນ້ຳດິບເດີ ບໍ່ແມ່ນຕິຕົວະ. ນ້ອງອາເຊັງປິ່ນມາເບິ່ງດູ ແມ່ນຢູ່ບໍ່? ແມ່ນວ່າຊັ້ນ. ສະໄໝນ້ອຍເອື້ອຍກໍເຄີຍກິນລະວ່ານ້ຳດິບຫັ້ນນະ ແຕ່ພໍເອື້ອຍໃຫຍ່ເອື້ອຍຮູ້ຄວາມແດ່ລະ ເອື້ອຍກໍບໍ່ກິນ ບໍ່ກ້າກິນແລ້ວດຽວນີ້ນະ. ຄັນອັນແບບຫິວແທ້ ຫິວວ່າໃຈຊິຂາດນີ້ຄືຊິກິນຢູ່. ແທ້ໆແລ້ວນະ. ແມ່ນ ຄັນບໍ່ກິນນີ້ໃຈຂາດຕອນນີ້ແລ້ວນີ້ ຄືຊິຕ້ອງໄດ້ກິນ. ແຕ່ວ່າປົກກະຕິໃຫ້ເອື້ອຍກິນ ເອື້ອຍກໍບໍ່ຄ່ອຍຢາກພໍປານໃດລະ. ຫຍິບຫຼິ້ນໄດ້ນ້ອງອາເຊັງ ສຸດບ້ານນີ້ໄປນີ້ ໂອ້ ເງິນເຮ່ຍ. ສຸດບ້ານນີ້ໄປບໍ່ມີສັນຍານແລ້ວໄດ໋ນ້ອງອາເຊັງໄດ໋. ຫຼິ້ນອັນນີ້ໄປຈົນໄປຮອດອັນບ່ອນບໍ່ມີສັນຍານເລີຍ ໃສ່ໂທລະສັບກັບແບັດເລີຍ. ໂອ້ໂຫ ຫຼິ້ນຕັ້ງແຕ່ນີ້ໄປຮອດບ່ອນບໍ່ມີສັນຍານ ແບັດໝົດພໍດີວ່າຊັ້ນ. ສົມພໍແລ້ວ ຢາກກັບມາພ້ອມເອື້ອຍ ຍ້ອນແບັດໂທລະສັບໝົດ. ຂອງນ້ອງນາລາເດ ກຸ້ມຈັກມື້? ຄືຂອງເຊັງຫັ້ນແຫຼະ. ອໍ ຄືກັນ. ບໍ່ຮອດຊົ່ວໂມງກໍ ເພາະວ່າໂທລະສັບມັນເກົ່າແລ້ວ ແບັດມັນບໍ່ທົນແລ້ວເນາະ. ເອົາ ແມ່ກິ້ງບໍ່ເອົາໝວກມາ? ໂອ້ໂຫ ຄວາມວ່າຮ້ອນ. ນີ້ແມ່ກິ້ງໃສ່ໝວກນ້ອງນາລາແມ່ ນ້ອງນາລາບອກນະ ເອົາໄປໃສ່. ແນວນັ້ນຕົວະ ຄືຫວຽດຂາຍຂອງ. ຊື້ແມ່ເອື້ອຍ ຊື້ແມ່ເອື້ອຍ ເອົາແມ່ເອື້ອຍ ເອົາຊ່ອຍເຮົາແດ່ເອື້ອຍ. ໃສ່ຢູ່ໃສນ້ອງນາລາ? ຢູ່ເທິງພຸ້ນເດີ ພຸ້ນ ພຸ້ນ. ແນວໃດ ເອົາໃໝ່ດູ ທາງເປັນແບບໃດ? ທາງເປັນແບບໃດ? ກະໄປຮອດພຸ້ນ ແລ້ວກະບິນໄປເນາະ ບັດນີ້ນະ. ໂອ້ໂຫ ຄລິບນີ້ກໍຊິເປັນຄລິບເດີນທາງຍາວໆເດີທຸກຄົນເດີ. ຕາມກົ້ນນ້ອງໆໄປໄດ໋ ຍ່າງນຳບໍ່ໄດ້ເນາະ ເມື່ອຍ ຍ່າງນຳໜ້າບໍ່ໄດ້. ນີ້ນັກທ່ອງທ່ຽວຝຣັ່ງເດ້ນີ້ ຂຶ້ນໄປທາງນີ້ກໍຮອດອັນ ນັກທ່ອງທ່ຽວເກົາຫຼີບໍ່ຈັກ. ນ້ອງເພິ່ນວ່າບໍ່ເອົາຫຍັງໄປແລ້ວ ເພາະວ່າແມ່ຕຽມໄປເບິດລະ. ເສື້ອຜ້າກໍມີຢູ່ໄຮ່ຢູ່ສວນພຸ້ນລະ ບໍ່ຖ້າເອົາຫຍັງໄປວ່າຊັ້ນ ນ້ອງເພິ່ນວ່າ. ນ້ອງອາເຊັງນະ ໄປຈີ ນ້ອງອາເຊັງໄປເຮັດແນວນີ້ແຫຼະ ນີ້ ໂອເຄ ນີ້ເລີຍ. ນ້ອງເພິ່ນບອກໃຫ້ຖ່າຍວ່າຊັ້ນ ເມື່ອກີ້ນີ້. ໂອ້ ນີ້ໂຕນີ້ເດ້ ຄືຈະຕາຍແລ້ວເນາະ. ເອື້ອຍຢາກຫົວນ້ອງອາເຊັງ ໄປຈີ່ໃສ່ມັນ ໄປຈີ່ໃສ່ມັນ ມັນກໍບິນແລ້ວ. ລະວັງສະດຸດຫຼັກເດີນ້ອງອາເຊັງ ຕົກຂຸມຫຼັກແຫຼະ. ລະວັງຕົກຂຸມຫຼັກເດີນ້ອງອາເຊັງ ມີນ້ຳນີ້. ແມ່ນຫຍັງອີກ? ໂອ້ ນ້ອງໄມ້ກິ້ງນີ້ ຕອນຖ່າຍບໍ່ໄດ້ຈັບມາໃຫ້ຖ່າຍເລີຍ. ບຸນຖ່າຍ ເອື້ອຍຖ່າຍບໍ່ໄດ້ຈັບມາໃຫ້ເອື້ອຍຖ່າຍ ຊັ້ນປ່ອຍມັນໄປ ປ່ອຍໄປ. ມັນບໍ່ໄດ້ຕາຍເດ້ ມັນຍັງເກັ່ງຢູ່ ແຕ່ວ່ານ້ອງໄມ້ກິ້ງມືໄວເດ້. ຜີເສື້ອໃຈຮ້າຍ ອີໄມ້ກິ້ງກໍຊ່າງໃຈຮ້າຍ. ບໍ່ແມ່ນ ໄມ້ກິ້ງໃຈຮ້າຍ ຜີເສື້ອກໍຊ່າງໃຈອ່ອນ ແຕ່ວ່າສຸດທ້າຍດອກໄມ້ກໍຕ້ອງເສຍປຽບຢູ່ດີ. ຈັດໄປນ້ອງອາເຊັງ ບໍ່ໄຫວແລ້ວວ່າຊັ້ນ. ຈາກທີ່ອັນເອື້ອຍເປັນຫ່ວງຕົວເອງແທ້ວ່າຢ້ານໄປບໍ່ໄດ້ ຄົນທີ່ໄປບໍ່ໄດ້ລະແມ່ນນ້ອງອາເຊັງ. ຄໍແຫ້ງ ກໍຄໍມັນແຫ້ງ ໄມ້ກິ້ງຄໍແຫ້ງ. ຈັດໄປ. ວ່າມັນເມື່ອຍ ຈະໃຫ້ເອື້ອຍຍັງໄງ? ບາດຊິວ່າເນາະ ນ້ອງນາລາກັບນ້ອງອາເຊັງ ຊວນຜູ້ບ່າວມາພັກດູ ເຮືອນພັກຜີວ່າຊັ້ນທຸກຄົນ ມີເດ້. ຢ້ານນຳຜີມາໄລ່ ຢ້ານຜີມາໄລ່. ຊວນໄປຫຼາຍໆ ບໍ່ເປັນຫຍັງຕິ ໄປຈັກ 10-20 ຄົນ. ໂອ້ໂຫ ໄຮ່ຢູ່ບ່ອນນັ້ນວ່າຊັ້ນ ພຸ້ນວ່າຊັ້ນ ແດງໆວ່າຊັ້ນ. ປະໂທ້ ໄຮ່ນີ້ນີ້ບໍ່? ໂອ້ໂຫ 5 ໂມງແລງພຸ້ນຕິຮອດ. ເດີນທາງຍາວໆ ງານນີ້. ຄວາມຄິດເຖິງ ກຳລັງເດີນທາງ ບໍ່ແມ່ນຕິ ກຳລັງຊິຂ້າມນ້ຳແລ້ວເນາະທຸກຄົນນີ້ ຂ້າມນ້ຳໄປຝັ່ງນັ້ນເດີນີ້ ເດີນທາງມາ. ຄລິບນີ້ກໍຊິເປັນຄລິບເດີນທາງເດີທຸກຄົນເດີ ໄຮ້ສາລະຂະໜາດເລີຍ ບໍ່ແມ່ນຕິ ບໍ່ໄດ້ໄຮ້ສາລະເດ້ນີ້ ເປັນການເດີນທາງປະຈົນໄພເນາະທຸກຄົນເນາະ. ແມ່ນ ບໍ່ແມ່ນຄອນເທັນເດີ ອັນນີ້ຄືຊີວິດຈິງ. ເຂົາດຶງເຮືອມາແລ້ວ ເຂົາກຳລັງຊິຂ້າມແລ້ວຕິ. ໂອ້ ງົວຍັງບໍ່ຂ້າມໄປເທື່ອເນາະ ງົວ. ເອື້ອຍຟາມຄິດວ່າງົວມາບັກໄວໆ ຍັງ ງົວຍັງບໍ່ທັນໄດ້ຂ້າມເນາະ. ດູ ກຳລັງດຶງເຮືອມາ. ນ້ອງນາລາ ຂ້າມທະເລ ຂ້າມພູຜາ ຂ້າມຜາມາຫາຄົນດີ. ຄິດເຖິງທີ ຄິດເຖິງພີ. ໂອ້ ງົວບໍ່ຢາກລອຍນ້ຳແລ້ວ. ໜີ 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 ໜີ. ໂອ້ໂຫ ມັນເມື່ອຍລອຍນ້ຳ. ມັນບໍ່ ໂອ້ ງົວມັນເປັນ ນີ້ ລະວັງຢຽບຂີ້ເດີ ຂີ້ງົວເດີ. ລະວັງເດີນ້ອງອາເຊັງ ບໍ່ເບິ່ງທາງ. ໄປໃຫ້ເຂົາເຈົ້າຂ້າມກ່ອນເນາະ ເຮົາຂ້າມນຳຫຼັງເນາະ. ພຸ້ນ ຂ້າມໄປແບບນີ້ເລີຍເດ້. ເມື່ອຍກ່ອນ ຫາບ່ອນເຢັນໆກ່ອນ. ນ້ຳເພຍເດ້ຫະ. ໂຕແມ່ໃຫຍ່ມັນຊິພາລົງເລີຍ. ໄປ ດຶງແລ້ວ ດຶງເຮືອຂ້າມໄປແລ້ວ. ຈ່າຝູງພາແລ້ວ ຈ່າຝູງລອຍໄປແລ້ວ. ໂອເຄ ລອຍແລ້ວ ລອຍມາແລ້ວ ປ່ອຍແລ້ວ. ໄປ ເຮົາກໍລອຍຂ້າມ ເຮົາກໍໄດ້. ໄປ ນ້ອງນາລາລອຍ ລອຍຂ້າມໄປນຳງົວ. ນີ້ຊິໄປໄຮ່ໄປສວນກໍຕ້ອງລອຍຂ້າມ ບໍ່ແມ່ນຂີ່ເຮືອເນາະ. ດຶງລົງມາ. ໂອ້ ເອົາດີໆໄດ໋ ໝົດແຮງແລ້ວບໍ່? ເຮັດຈັ່ງໃດ? ດຶງໃຫ້ເຮືອມັນກັບມາຫາເຮົາເນາະທຸກຄົນ. ພຸ້ນ ເຮືອກຳລັງລອຍມາແລ້ວ ເຮືອກຳລັງລອຍແລ້ວ. ເອົາເດີ ເອົາດີໆເດີ. ນີ້ກຳລັງຂ້າມລະ ນ້ອງໄມກິ້ງເພິ່ນນັ່ງນິ່ງເລີຍ. ຝາກຄວາມຫວັງໄວ້ກັບນ້ອງອາເຊັງ ດຶງດີໆເດີນ້ອງອາເຊັງເດີ. ເຮືອເຂົາເຈົ້າຊິໄປໃສ ເຂົາເຈົ້າໄປກ່ອນບະ. ໂອ້ ເຮືອລະ ເຮືອຕ່າງລົດຊິງຕິ ອັນນັ້ນນະແມ່ນບໍ່ນ້ອງນາລາ? ຫັ້ນຕິເນາະ ຕ່າງລົດຊິງແມ່ນສອງອັນຫັ້ນ. ນີ້ ໂຕນັ້ນຫັ້ນບໍ່? ໂອ້ ພຸ້ນ ເອົາ ເຮັດຂອງໃຜຂອງລາວຕິ? ບໍ່ໄດ້ຮ່ວມກັນເລີຍ. ຄັນເຂົ້າກັນບໍ່ໄດ້ແລ້ວກໍຂອງໃຜຂອງລາວເລີຍ. ແຕ່ຂອງພໍ່ນີ້ບໍ່ແມ່ນພໍ່ຜູ້ດຽວ. ອໍ ຮ່ວມກັນຫຼາຍຄົນເນາະ. ດີແລ້ວ ຮ່ວມກັນຫຼາຍຄົນ. ໄດ້ຊື້ເຮືອແມ່ນບໍ່ ຫຼືວ່າເຮັດເອງ? ຊື້ 30 ລ້ານ. ປາດ ຊື້ເຮືອຕ່າງລົດຊິງເພື່ອຂ້າມນ້ຳນີ້ 30 ລ້ານພຸ້ນນະ. ດຶງຊ່ອຍແດ່ ນັ້ນແຫຼະ. ເພາະວ່າຂອງພໍ່ນ້ອງ ມັນບໍ່ຄືຂອງເຂົາເລີຍ ມັນເປັນແບບ ໂອ້ ມັນເປັນແບບດີເນາະ. ເຮືອສອງອັນ ແລ້ວກໍມີໄມ້ຫຼາຍໆເນາະ. ລະວັງເດ້ ຄັນຮົ່ມເຈົ້ານະ. ໂອ້ ສະລິງເດ້ນີ້ ໂອ້ ສະລິງ. ຂ້າມເຮືອມາແລ້ວເປັນທີ່ລຽບຮ້ອຍ. ກຳລັງມຸ່ງໜ້າເຂົ້າສູ່ປ່າ. ຂ້າມເຮືອມາປຶບກໍເຫັນໄຮ່ລະ. ນ້ອງນາລາກັບນ້ອງອາເຊັງກໍປ່ຽນກັນລະ. ນ້ອງອາເຊັງກໍເປລະບັດນີ້ ເປຂຶ້ນພູ. ຢ່າບອກໄດ້ວ່າຍ່າງລຽບພູຫັ້ນໄປນະ ແມ່ນບໍ່? ໂອເຄ ພໍໄດ້ຫາຍໃຈໜ້ອຍໜຶ່ງ. ໄປທາງນີ້ແມ່ນສ່ວນຫຼາຍແມ່ນມຸງເຫຼົ້າ. ອໍ ໄປທາງນີ້ແມ່ນມຸງຫຍ້າ. ໂອ້ໂຫ ແຍກກັນເລີຍ. ອັນໄປທາງນັ້ນມຸງເຫຼົ້າ ສ່ວນມາທາງນີ້ມຸງຢາງ. ອັນເກົ່າມຸງເຫຼົ້າ. ນ້ອງນາລາກັບນ້ອງອາເຊັງເປັນມຸງຢາງເນາະ ແຍກໄຮ່ກັນວ່າຊັ້ນ. ໂອເຄເນາະທຸກຄົນເນາະ ເດີນເຂົ້າປ່າບັດນີ້.